ຄວາມສະບາຍ ແລະ ຄວາມຫຍຸ້ງຍາກຂອງການຂໍເມຍມື້ນີ້ ອ້າຍຮູ້ສຶກແບບໃດ ແລະ ສະບາຍບ່ອນໃດ ແລະ ກໍຍາກບ່ອນໃດ? ຕາມທີ່ ສະບາຍບ່ອນໃດ ຍາກບ່ອນໃດ? ໂດຍ. ເອົາ ສຳລັບອ້າຍນີ້ ສະບາຍໝ່ອງທີ່ທັງສອງຝ່າຍຄຸຍກັນບໍ່ເກີນໄປ ບໍ່ເວົ້າເວີເກີນໄປນະ. ໂດຍ. ເລື່ອງຄ່າດອກຄ່າດອງກໍອາດຈະພໍດີພໍງາມ ບໍ່ແພງເກີນໄປ ແລ້ວກໍບໍ່ຖືກເກີນໄປ ແລ້ວກໍທາງເຈົ້າບ່າວກໍບໍ່ໄດ້ຂໍຫຼາຍເກີນໄປ ແຕ່ທາງສົມມາພາຄວນມັນກໍຕົກລົງກັນງ່າຍ. ແຕ່ວ່າສ່ວນຍາກນີ້ ມັນຢາກຍາກເລື່ອງຮີດ ແມ່ນບໍ່? ຖ້າບໍ່ຕິດຕົວຮີດນີ້ງ່າຍສຸດ ນີ້ກໍເລີຍບໍ່ຢາກສໍ້ເຫຼກັນຕົວເລື່ອງຮີດຫັ້ນ ມັນກໍເລີຍຢາກເຮັດໃຫ້ຊຸນລະມຸນໜ້ອຍໜຶ່ງ ຢາກຍາກໜ້ອຍໜຶ່ງ ຕົວຮີດຄອງນີ້ແຫຼະ. ຮູ້ສຶກແນວໃດ ເກັບເຄື່ອງເກັບຂອງລະ? ຢາກໄຫ້. ຢາກໄຫ້? ອ້າວ ຄືວ່າຢາກໄຫ້? ຄິດຮອດເດ້. ຄິດຮອດເນາະ ຄິດຮອດ. ຍາກເລີຍ ໄດ້ເບິ່ງຕອນເກັບເຄື່ອງເກັບຂອງ ຍ້າຍໄປບ້ານໃໝ່ເນາະ ແຕ່ກໍບໍ່ແມ່ນບ້ານໃໝ່ດອກ ບ້ານເກົ່າ ແຕ່ວ່າຍ້າຍໄປຢູ່ທີ່ໃໝ່ ຫ້ອງໃໝ່ ບ່ອນນອນໃໝ່. ມີຜົວແລ້ວບໍ່ແຕ່ງເລີຍ? ບໍ່ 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 ຄິດຜິດລະ. ມີຜົວກໍແຕ່ງ ແຕ່ວ່າບໍ່ແມ່ນວ່າເຮົາຊິແຕ່ງເວີວາອະລັງການຄືເປັນສາວ ແຕ່ວ່າເຮົາກໍບໍ່ໃຫ້ປະຕົວເອງຫັ້ນນະ ບໍ່ໃຫ້ປະລະເລີຍຫັ້ນນະ ຕ້ອງດູແລສຸຂະພາບຫັ້ນລະ. ເປີດພາບມາພີ່ນ້ອງເອີຍ ໄອ້ຕຽງຕໍ່ອີກ. ດີໃຈ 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 ເສຍໃຈ ເສຍໃຈ ດີໃຈ ດີໃຈຊິໄດ້ເສຍເບຍ. ບໍ່ ວ່າແບບດີໃຈ ເຫັນໜ້າຕາດີໃຈ ດີໃຈມາກ ດີໃຈທີ່ສຸດ. ເສຍໃຈເດ້ ບໍ່ຄືນະ. ໂອເຄ ພີ່ນ້ອງ ເປີດພາບມາຄືເກົ່າ ຢູ່ກັບທີມງານຄືເກົ່າ ອ້າຍຕຽງ ອ້າຍອານົງ ທີມງານ ມາ ພີ່ນ້ອງມາ ທຸກຄົນ ພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີ. ສະບາຍດີເດີ. ສະຫຼອງ ສະຫຼອງນ້ອງຊາຍສະຫຼະໂສດລະ ເບິດປາໂຕໜຶ່ງພີ່ນ້ອງເອີຍ ມາພຸ້ນນະ. ປາເຜົາໂຕໜຶ່ງ ເບິດ. ສະຫຼະໂສດ ເຂົ້າມາກົດໃໝ່ ສະຫຼະໂສດ ສະຫຼະໂສດ ຈົບແລ້ວບາດນີ້ອ້າຍ ມີແຕ່ວ່ານັບໜຶ່ງໃໝ່ຄູ່ຊີວິດ ແມ່ນບໍ່? ຕ້ອງນັບໜຶ່ງເດ້ ແມ່ນບໍ່? ຢາກນັບກໍໄດ້ ບໍ່ນັບກໍໄດ້ ແຕ່ວ່າອ້າຍບໍ່ໄດ້ນັບ. ແຮງລຳບາກກວ່າເກົ່າອີກພີ່ນ້ອງ. ນັບຄູ່ຊີວິດໃໝ່ ນັບໜຶ່ງ ກໍເລີ່ມຕົ້ນ ເລີ່ມຕົ້ນນະ ເລີ່ມຕົ້ນກັບແບບ ແຕ່ກ່ອນນີ້ເກີດມາກໍໂສດເລີຍ ກໍເລີ່ມຕົ້ນໄປຄານກິນເຂົ້າກິນນ້ຳ ແຕ່ວ່ານີ້ໄດ້ເບິດເປັນເບິດ ແຕ່ວ່າເລີ່ມໃຊ້ຊີວິດຄູ່ອີກບາດນີ້. ເຮັດຄູ່ແລ້ວແມ່ ຊີວິດເຖົ້າບາດ ໄວເຖົ້າ ຄືເຮົານີ້ ບໍ່ປັບໂຕຕອນມີລູກອີກ ໄປປັບໂຕຕອນນັ້ນເດ້. ມີເມຍກໍມາປັບໂຕອີກ ມີລູກອີກກໍປັບອີກ. ດຽວຄຸນຈະຮູ້ສຶກ ມີຫຼານອີກຈັ່ງໃດ ຊິມີເລີຍ ມີເຫຼນອີກຈັ່ງໃດ ມີເລີຍ ຊິມີເລີຍ ພ້ອມເລີຍບໍ່? ດັນເລີຍ ສີ່ຫ້າຈີ ປ້ຳເລີຍ. ມື້ແລງນີ້ເວົ້າໄດ້ນະ. ອ້າວ ເມຍກໍຍັງວ່າຊິປ້ຳ ບໍ່ແມ່ນ ເມຍບໍ່ປ້ຳກໍໄດ້ ເກີດມາປ້ຳລູກເຂົ້າໃຈບໍ່? ອໍ ສູບເລີຍ. ອັນນັ້ນບໍ່ແມ່ນສູບ ອັນນີ້ສູບ ກໍຕີກັນນະເຮີ້ຍ ໂອ້ຍ ຈັດງານແຕ່ງຢູ່. ແນວໃດອ້າຍ ຄວາມສະບາຍ ແລະ ຄວາມຫຍຸ້ງຍາກຂອງການຂໍເມຍມື້ນີ້ ອ້າຍຮູ້ສຶກແບບໃດ ແລະ ສະບາຍບ່ອນໃດ ແລະ ກໍຍາກບ່ອນໃດ? ຕາມທີ່ ສະບາຍບ່ອນໃດ ຍາກບ່ອນໃດ? ໂດຍ. ເອົາ ສຳລັບອ້າຍນີ້ ສະບາຍໝ່ອງທີ່ທັງສອງຝ່າຍຄຸຍກັນບໍ່ເກີນໄປ ບໍ່ເວົ້າເວີເກີນໄປນະ. ໂດຍ. ເລື່ອງຄ່າດອກຄ່າດອງກໍອາດຈະພໍດີພໍງາມ ບໍ່ແພງເກີນໄປ ແລ້ວກໍບໍ່ຖືກເກີນໄປ ແລ້ວກໍທາງເຈົ້າບ່າວກໍບໍ່ໄດ້ຂໍຫຼາຍເກີນໄປ ແຕ່ທາງສົມມາພາຄວນມັນກໍຕົກລົງກັນງ່າຍ. ແຕ່ວ່າສ່ວນຍາກນີ້ ມັນຢາກຍາກເລື່ອງຮີດ ງ່າຍວ່າຕິດ ຖ້າບໍ່ຕິດໂຕຮີດນີ້ງ່າຍສຸດ. ນີ້ກໍເລີຍບໍ່ຢາກສໍ້ເລ່ກັນໂຕເລື່ອງຮີດຫັ້ນ ມັນກໍເລີຍຢາກເຮັດໃຫ້ຊຸນລະມຸນໜ້ອຍໜຶ່ງ ຢາກຍາກໜ້ອຍໜຶ່ງ ໂຕຮີດຄອງນີ້ແຫຼະເນາະ. ສຳລັບອ້າຍວ່າປະມານນີ້ ເອົາແບບຄ່າວໆ. ແລ້ວກໍຕາມທີ່ອ້າຍໄດ້ຮ່ວມງານຫຼາຍໆງານນະ ຮູ້ສຶກວ່າງານໃດງ່າຍທີ່ສຸດ? ງ່າຍສຸດແລ້ວນີ້ ອັນນີ້ງ່າຍສຸດ ງ່າຍສຸດແລ້ວ ບໍ່ຕູນນີ້ ແມ່ນ ແຕ່ວ່າງ່າຍສຳລັບປະເດັນຕົວຄ່າດອງເດີ ໂດຍ ແມ່ນ ເພາະວ່າບ້ານອ້າຍມັນບໍ່ມີຮີດເດ້ ບໍ່ຄ່ອຍມີຮີດອີ່ຫຍັງຊັບຊ້ອນ. ຍາກທີ່ສຸດ ຍາກທີ່ສຸດຄືຈົນມືດ. ດອງໃຜອ້າຍຮ່ວມ? ຢູ່ໃນບ້ານນັ້ນແຫຼະ ແຕ່ວ່າເວົ້າໄປກໍຢ້ານບໍ່ຮູ້ກັບຄົນໃນບ້ານ. ໄອ້ລີເດ້ ຖຽງກັນໄປຖຽງກັນມາ ຖຽງກັນໄປນັ້ນນະ ບໍ່ລີກໍບໍ່ໄດ້ຍາກ ຜູ້ໃຫຍ່ເພິ່ນຄຸຍໃຫ້ ບໍ່ລີ. ອໍ ຄືພໍ່ແມ່ຄຸຍກັນກໍແລ້ວ. ອໍ ສະບາຍດີເດີ ພໍ່ບ້ານ ພີ່ນ້ອງເນາະ ພໍ່ບ້ານ ຄືກັນດີໆເນາະ ໜ້າຕາເນາະ. ເອື້ອຍ ຟັງກັນພໍ່ແມ່ ອໍ ອ້າຍພໍ່ແມ່ ຄ້າຍກັນເນາະ ຄ້າຍກັນນີ້ ໜ້າຕາຄືກັນ. ອັນແລ້ວກະ ເພາະວ່າທັງສອງກ້ຳສອງຝ່າຍຄຸຍກັນເຂົ້າໃຈ ກະບໍ່ຍາກ ເພາະວ່າເພິ່ນກະເອົາພໍດີພໍງາມຫັ້ນນະ. ແຕ່ສຳລັບຊ່ຳນີ້ ໄປເຈີຢູ່ບ້ານນາຍ ມັນອາດຈະຍາກຢູ່ ຍາກແຕ່ໝ່ອງຄວາຍນີ້ ມັນບໍ່ມີຄວາຍເດ້ຢູ່ບ້ານນີ້. ແຕ່ຢູ່ພີ້ມັນມີ ກະເປັນເລື່ອງທຳມະດາ. ກ້ອງໜ້າກໍໄດ້ ກ້ອງໜ້າມັນງ່າຍ. ມັນຍັງຊິບໍ່ໜັກບໍ່ກ້ອງໜ້າ? ໂອ້ ແຈ້ງເລີຍນະ. ເຮົາກໍໝັ້ນໃຈຕົວເອງບັດນີ້ເດ້. ອ້າຍນົງ ອ້າຍນົງ ເພິ່ນເອົານີ້ຊະ ເອົາໄປໄວ້ຊະ. ນ້ອງບອງ. ຄືຫຍັງ? ອັນນັ້ນມັນຄືອະໄລ? ຮະ? ອ້າຍບໍ່ເຂົ້າໃຈເດ້ນີ້. ນ້ອງເລີຍ ຕອນໃນການສົ່ງລູກສາວ. ອໍ ທີ່ສົ່ງລູກສາວ. ຕ້ອງມີຂອງຝາກຂອງຕ້ອນໃຫ້ເມືອພຸ້ນນະ ວ່າໄດ້ກັນເນາະ. ເຍອະ ເຍອະ. ງານໄປໄວ້ງານໃຫຍ່ ໄວ້ກໍໄດ້ຕໍ່ ມີເຫຼົ້າ ກ້ວຍ ມີຊີ້ນ ກ້ວຍດິບ ໂອ້ ມີອ້ອຍ ຄົບຊຸດເລີຍ. ກິນໄວ້ເກັບຄົວ. ຄົນງາມນີ້ນະ. ຄົນງາມ. ຈະໄດ້ເລີ່ມຕຸ້ຍເດ້ນ້ອງບອງ ຈະຮູ້ວ່າຜູ້ຍິງນີ້ເລີ່ມຕຸ້ຍເດ້ ຜູ້ຊາຍເລີ່ມຈ່ອຍ ເອົາກັນ ແມ່ນບໍ່? ບໍ່ສະເໝີໄປ ຕຸ້ຍກໍຕຸ້ຍກາງຫັ້ນແຫຼະ ມັນກໍທຸກຄົນແຫຼະ ຕຸ້ຍກາງ. ມັນກໍຂອງທຳມະຊາດເດ້ ຢູ່ນຳກັນມັນກໍຕ້ອງມີ. ເອົ້າ ບໍ່ ຕົວຢ່າງວ່າຕຸ້ຍ ຄືວ່າຕຸ້ຍເປັນຫຍັງ ຄືວ່າຕຸ້ຍນີ້ ຈະໜ້ອຍຂະຫຍາຍ ຂະຫຍາຍ ຂະຫຍາຍ ແມ່ນບໍ່? ແມ່ນບໍ່? ແຕ່ວ່ານີ້ໄປຫຍັງ ເຂົ້າ ອັນນີ້ກໍຄືໜຶ່ງການເຮັດພິທີເວົ້າຂອບຮີດຂອບຄອງ ພີ່ນ້ອງເອີຍ. ມີກຸ້ງມີໄກ່ ຂອບຮີດຂອບຄອງຂອງທາງບ້ານ. ຜ້ານີ້ກໍໃຫ້ເອົາເມືອເລີຍບໍ່? ໃຫ້ເມືອເລີຍບໍ່? ໂດຍ ພະນີ້ປະຢູ່ນີ້. ໂຕນີ້ເພິ່ນເອົາເມືອ ແຕ່ວ່າເຮົາໄດ້ໃຫ້ເພິ່ນ. ແຕ່ຈັບນີ້ຈັບຄືເຮັດຮີດຊື່ບໍ່? ຈັບເຮັດຮີດ. ແມ່ນ ເພິ່ນຈັບອັນຈັກໜ້ອຍ ຄັນຊິລົງເຮືອນແລ້ວກໍເພິ່ນຍໍໃຫ້ພໍ່ແມ່ ພໍ່ແມ່ເພິ່ນ. ມອບໃຫ້ພໍ່ແມ່ຕໍ່. ແມ່ນ ແມ່ນ ເລື່ອງໝູ່ກັບໝໍ້ ຕົວອັນນັ້ນ ຮີດບ້ານກັບຮີດເຮືອນອັນນີ້ ຈັກໜ້ອຍແລ້ວກໍລົງມາອັນນັ້ນ ເມືອພຸ້ນ ຄ່ອຍໃຫ້ລຸງ. ເຮົາກໍຍັງຂອບເຮັດຂອບໄປຂ້າໝູ່ ທາງບ້ານເຂົາບອກໃຫ້ແກ່ເຮົາເປັນຜູ້ມອບ. ເຄື່ອງ ຊຸມເຄື່ອງ ຊິເມືອແລ້ວບໍ່ນີ້ ຊິເມືອແລ້ວນີ້. ບໍ່ ເຄີຍໄດ້ສາວນັ້ນ ແບບ ເປັນສາວແລ້ວບັດນີ້ ລູກເຂີຍ. ເຄີຍອັນນີ້ ເພິ່ນເພື່ອລູກສາວພໍ່. ດີໆເດີ ເດີ ຜູ້ເຖົ້າເດ້ນີ້. ແມ່ນໆ ຜູ້ເຖົ້າ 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 ຜູ້ເຖົ້າ. ຢ່າເດີ. ແຕ່ກີ້ເຮົາກໍເອີ້ນພໍ່ເຖົ້າຢູ່ ພໍ່ເຖົ້າປອມ. ແມ່ນ ແຕ່ກີ້ແຕ່ເຂົາພໍ່ເຖົ້າປອມ. ເຮົາກໍໄປນອນກັນຄືກັນ ເຄີຍກັນກັບ ບໍ່ ຮູ້ຈັກກັນຕິ? ອໍ ຄ່າດອງ ຈັ່ງເວົ້າງ່າຍ ງ່າຍ. ກ່ອນເຮັດນານຳກັນກັບຕິດກັບເພິ່ນ. ແລ້ວລູກເຕົ້າເປັນຝັ່ງເປັນຝາແລ້ວດີຈ້ະ. ເຮົາກໍຮູ້ສຶກວ່າເປັນກະຊ່ວຍເປັນຕາໜ້າທາງດ້ານນັ້ນ ເຮົາກໍຮູ້ສຶກວ່າພູມໃຈນຳ. ນີ້ເດ້ ເລື່ອງສິນສອດເຂົາເວົ້າ ເຊື່ອມລົງກັນ ຄັນວ່າອັນນີ້ຄອບຄົວເດ້ ເຂົາບໍ່ຍອມລົງຮອຍ ຖ້າວ່າເຂົາຕົກເລກສຳລັບເຮົາ ແລ້ວເຮົາກໍຂຶ້ນໄປໄຕ່ສວນ ເອົາຫຼາຍກວ່ານັ້ນ ເອົາໃຈຕົວເອງໄປ ຄົນລູກສາວເປັນລູກສາວ ຈະທໍລະມານໃຫ້ເຂົາບໍ່ໄດ້. ກໍຢູ່ທາງນັ້ນກະເພິ່ນກໍຮັກແພງເນາະ ແມ່ນໆ ເພິ່ນມາທາງນີ້ກໍເພິ່ນຮັກແພງ ເລີຍ ໄດ້ຕິ ຖ່າຍໄດ້ຕິເນາະ ໄດ້ ບໍ່ແມ່ນ ໄດ້ ຖ່າຍໄດ້ບໍ່? ເກັບເຄື່ອງນີ້ຊິ ຖ່າຍ ໄປຖ່າຍຕອນປະຕູນັ້ນກໍໄດ້. ຮາໂລ ຮາໂລ ບາດໂທ້ ໃຜຊິນອນບັດນີ້? ໃຕ້ຕົ້ນຫ້ອງນອນ. ໂອເຄ ພໍ່ພີ່ນ້ອງ ເກັບເຄື່ອງເກັບຂອງ. ສະບາຍດີເດີນ້ອງເດີ ສະບາຍດີ. ເກັບໃຫ້ນ້ອງບອງບໍ່? ຢ່າ ຢ່າ ຢ່າລະ ສະບາຍດີເດີ. ບໍ່ເຫັນປານໃດ ມືດ. ເລີ່ມແລ້ວບັດນີ້ ເສື້ອນີ້ເອົາເມືອເບິດບໍ່? ຫື? ເອົາ ແນວໃດ? ຍັງ ນີ້ເຄື່ອງຍັງ ໂຕນີ້ປະ ຍັງບໍ່ທັນໄດ້ຊັກຊ້ຳນີ້ ບໍ່ທັນໄດ້ຊັກ ນີ້ຊັກແລ້ວ. ອໍ ສະແດງວ່າໃຫ້ໝູ່ຊັກ ຫຼືວ່າບັດມາໄດ້ຈຶ່ງມາຊັກ? ໂດຍ. ບໍ່ເຫັນເດ້ ຂໍອະນຸຍາດເດີ ທາງນີ້ເດີ ນ້ອງເດີ ຍ່າງທາງນັ້ນກໍໄດ້. ໂອ້ ຫາກເຂົ້າຫ້ອງນອນນ້ອງບອງຄັ້ງແລກ. ບໍ່ຕູນນີ້ເຄີຍບໍ່? ມາພັກຜ່ອນຫັ້ນນະ ຕອນກາງເວັນຫັ້ນນະ. ບໍ່ ບໍ່ເຄີຍ. ໂດຍ. ເກັບບັດນີ້ ໂອ້ຍ ຮູ້ສຶກແນວໃດ ເກັບເຄື່ອງເກັບຂອງລະ? ຢາກໄຫ້ ຢາກໄຫ້. ອ້າວ ຄືວ່າຢາກໄຫ້? ຄິດຮອດເດ້ ຄິດຮອດເນາະ ຄິດຮອດ. ຍາກເລີຍ ຊິມານອນຢູ່ນີ້ອີກ ບໍ່ມີວັນເລີຍ. ສະກົດລຸກເບີ ໂອ້ ເກັບເຄື່ອງເກັບຂອງລະ ນ້ອງເອີຍ ບາຍບາຍ ໄປກ່ອນເດີ. ເອົ້າ ເກັບໄວ້ບໍ່ໂຕນັ້ນ? ໂດຍ. ໂຕໃດເນາະ ສີອັນນັ້ນ? ເສື້ອນີ້ຄຸ້ນໆເດ້ ນີ້ແຫຼະເສື້ອທີ່ຕອນໄປທ່ຽວນີ້. ແມ່ນ ແມ່ນ ເສື້ອແມ່ ແມ່ໃຫ້ ແມ່ຝັ່ງໄທ. ຝາກມາໃຫ້ກັບນ້ອງກະເດີຍ. ໂດຍໆ. ເບິ່ງເບິດເດີ ເບິດ ບໍ່ເບິດກໍບໍ່ເປັນຫຍັງ ມື້ໜ້າຊິກັບມາເອົາ. ໂອ້ ເສື້ອນີ້ຄຸ້ນໆເດ້ ເສື້ອບ່າວຕຽງ. ເຈົ້າ ອ້າຍຕຽງເອົາໃຫ້ບໍ່? ໂດຍ. ພຸ້ນ ນີ້ແຫຼະຕອນເຕະບານພີ່ນ້ອງ ເສື້ອນີ້ແຫຼະ ນ້ອງບອງ ແຕ່ບໍ່ໄດ້ແລ່ນພີ່ນ້ອງ ລົງປະດັບເດີ່ນ. ມີຊັກແລ້ວໝົດ. ເຮັດຫຍັງ? ບໍ່ຮູ້ວ່າເໝາະສົມຫຼືບໍ່ພີ່ນ້ອງເອີຍ ແຕ່ເຮົາກໍບໍ່ໄດ້ເຈດຕະນາວ່າເປັນສິ່ງທີ່ບໍ່ດີ ແຕ່ວ່າຢາກຖ່າຍໃຫ້ພໍ່ພີ່ນ້ອງໄດ້ເບິ່ງຕອນເກັບເຄື່ອງເກັບຂອງ ຍ້າຍໄປບ້ານໃໝ່ພີ່ນ້ອງ. ແຕ່ກໍບໍ່ແມ່ນບ້ານໃໝ່ດອກ ບ້ານເກົ່າ ແຕ່ວ່າຍ້າຍໄປຢູ່ທີ່ໃໝ່ ຫ້ອງໃໝ່ ບ່ອນນອນໃໝ່ ຈາກຄົນທີ່ເຄີຍນອນຄົນດຽວ ຊ່ວງໄລຍະໜຶ່ງ ແຕ່ກ່ອນກໍນອນນຳກັນນະກັບເອື້ອຍ. ຊ່ວງເຮົາມາແລກໆ ກໍບໍ່ໄດ້ນອນນຳກັນ ເອື້ອຍເພິ່ນກໍນອນຕ່າງ ນ້ອງບອງກໍນອນຕ່າງ. ແຕ່ວ່າຕອນນີ້ຫອບເອົາເຄື່ອງຂອງພຸ້ນແຫຼະ ນຳບໍ່ຕູນ ຕອນນີ້ສະຫຼະຄວາມເປັນໂສດພີ່ນ້ອງເອີຍ. ເຕັມກະເປົາໜຶ່ງ ເຕັມກຶກ. ຍ້າຍໄປຕັ້ງທັບໃໝ່ພີ່ນ້ອງ ເປັນທັບທີ່ແບບວ່າ ແມ່ນຫຍັງ? ໂອ້ ລະຫັດໂທລະສັບ. ເອົາໄປໂລດ ຢ້ານທາງນີ້ເຂົາບໍ່ຮູ້ເຂົາຖິ້ມເດ້. ປ້າ ຊໍດອກໄມ້ຢູ່ໃນ ຍັງບໍ່ເງິນ. ປູ້ ຈັກຊິເອົາໄປບໍ່ນີ້? ໃສ່ ຈັກ ປະໄວ້ ຝາກໄວ້ ເອົາໄວ້ທີ່ລະລຶກຊະ. ອີຫຍັງນີ້? ໝູເສືອ ແລ້ວກະຊຸບມອນ. ອໍ ຜ້າປູເສືອ. ໂດຍ. ແລ້ວກະນີ້ເດ້ ມີ ອໍ ຕົວນີ້ນີ້. ໂດຍ. ທີ່ວ່ານ້າບ່າວຕຽງຊື້ມາໃຫ້. ຈະໄປ ມັນຈະໄປເຮັດບ່ອນນອນໃໝ່ຫັ້ນແຫຼະ ຢູ່ຫັ້ນກໍໄດ້. ເພາະວ່າບ່າວຕູນກໍນອນກັບນ້ອງສາຍເດ້ ບໍ່ຮູ້ວ່າຊິໄລ່ນ້ອງສາຍ ຫຼືວ່າຍ້າຍໄປເຮັດບ່ອນນອນເອງພີ່ນ້ອງ. ມັນກໍມີບ່ອນໜຶ່ງຫຍັບໃກ້ຝາ. ຕ້ອງຕາມໃຫ້ງານ. ແມ່ນຫຍັງເກາະ? ຄຣີມ ຄຣີມທາຜິວ. ຄຣີມໂລຊັນ ຊິຖິ້ມ ໂລຊັນທາຜິວ. ແລ້ວໃຫ້ນ້ອງເອົາໄວ້ບໍ່? ຫຼືວ່າໃຫ້ຖື ຫຼືວ່າໃຫ້ໃຊ້? ໃຫ້ໃຊ້. ອ້າວ ນ້ອງບອງບໍ່ໃຊ້ບໍ່? ມີຜົວແລ້ວບໍ່ໃຊ້? ບໍ່ໄດ້ເດ້ນ້ອງ. ມີຜົວແລ້ວ ມີຜົວແລ້ວບໍ່ແຕ່ງເລີຍ. ບໍ່ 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 ຄິດຜິດແລ້ວ. ມີຜົວກໍແຕ່ງ ແຕ່ວ່າບໍ່ແມ່ນວ່າເຮົາຊິແຕ່ງເວີວາອະລັງການຄືເປັນຊາຍ ແຕ່ວ່າເຮົາກໍບໍ່ໃຫ້ປະຕົວເອງຫັ້ນນະ ບໍ່ໃຫ້ປະລະເລີຍຫັ້ນນະ ຕ້ອງດູແລສຸຂະພາບຫັ້ນລະ. ຮູບຮ່າງໜ້າຕາກໍສຳຄັນອີ່ຫຼີເດ້ ອ້າຍເວົ້າ. ແມ່ນ. ຊິປະເດ້ ເຫັນວ່າເອົາຜົວແລ້ວກໍປະ ບໍ່ນີ້ ບໍ່ແຕ່ງໂຕ ບໍ່ອາບນ້ຳ ບໍ່ໄດ້ເດ້ ປະກັນເດ້. ຈັກໜ້ອຍໝູ່ອາບນ້ຳບໍ່ຍອມອາບ ຍາມໃດກໍຍາມນັ້ນ ພີ່ນ້ອງເອີຍ ກໍບໍ່ວ່າກັນ. ກໍຢ່າ ທີ່ຈິງລະຢາກໃຫ້ນ້ອງເພິ່ນແຕ່ງຫັ້ນແຫຼະ ເອົາຜົວກໍແຕ່ງ. ຢ້ານໄດ້ເລີຍ. ເອົາ ບໍ່ແມ່ນຢາກກິນ ໄປຢ້ານຈ້າ ໄປກວດແລ້ວກະໝໍວາງຢາແລ້ວກໍບໍ່ກິນ ແຄ່ຢາ ຄັນກິນຢານີ້ ຮ່າງກາຍອ່ອນເພຍ. ຄືກັນ ຄືກັນ ອ້າຍຄືກັນ ກິນຢາບໍ່ຄ່ອຍໄດ້ປານໃດ. ສຳມະໂນຄົວ. ໃຊ່ບໍ່? ໂອ້ ໂອ້ ຮູບນ້ອງບອງ. ໃຜຖ່າຍໃຫ້ນີ້? ໄປຖ່າຍຢູ່ທ່າແຕງ. ໂດຍ ເສຍໄປບໍ່? ບໍ່. ສຳມະໂນຄົວຂອງພໍ່ແມ່. ໂດຍ ຈັ່ງໃດກໍຍ້າຍສຳມະໂນຄົວເລີຍ ຍ້າຍທຸກຢ່າງເລີຍນະ ນ້ອງບອງ. ທາງນີ້ແບບວ່າຍັງເຫຼືອແຕ່ພໍ່ແມ່ ແຕ່ວ່າສິດ ແລະ ອີ່ຫຍັງຕ່າງໆ ແມ່ນພຸ້ນແຫຼະ ຂຶ້ນກັບພໍ່ຕູນເບິດ. ໃສ່ນາມສະກຸນສີສະຫຼຸກ. ແຕ່ກ່ອນນາມສະກຸນນ້ອງແນວໃດ? ເຊວົງສັກ. ສີວົງສັກ. ເຊວົງສັກ. ເຊ ແມ່ນ ເຊວົງສັກ. ອະນາຄົດໃສ່ສີສະຫຼຸກ ບອງຕູນ ສີສະຫຼຸກ. ເດີງເລິງດູເຢ. ໂອ້ ສີ ແຜ່ບຽງ ແຜ່ບຽງ ເຂົ້າວັດເຂົ້າວາ. ວັດວາກໍເອົາຜົວກໍເຂົ້າຄືເກົ່າ. ຂໍແຕ່ຜົວເຂົ້ານຳຫັ້ນນະ. ທີ່ຈິງລະຄລິບນີ້ກະຖາມວ່າງາມບໍ່ ເຂົ້າໄປຖ່າຍຢູ່ນີ້ກະທີມງານວ່າມາຖ່າຍ ຕຽງກໍວ່າກະຖ່າຍ ມັນກະບໍ່ເປັນຫຍັງຫັ້ນນະ ເພາະວ່າເຮົາກໍບໍ່ໄດ້ຖ່າຍແບບເຮົາເວົ້າໃນສິ່ງທີ່ຜິດນະ ເຮົາເບິ່ງແບບກ່ອນນ້ອງຊິຍ້າຍໄປນະ ເພາະວ່ານ້ອງກໍເພິ່ນແຕ່ງງານເດ້ ກໍຊິຍ້າຍໄປ. ຖ້ານ້ອງຍັງໂສດນີ້ ເຂົ້າມາຖ່າຍແບບນີ້ມັນບໍ່ໄດ້ ມັນຍັງງາມ ແຕ່ອັນນີ້ຍ້າຍໄປນະ. ກຽມ ບາດນີ້ເດີ ສູ້ໆເດີ ລຸຍ. ມາໃໝ່ອ້າຍ ໄດ້ເກັບມ້ຽນເດີ ຈັກໜ້ອຍກໍເດີນທາງກັບນຳກັນແຫຼະພີ່ນ້ອງເອີຍ. ຖ້ານ້ອງບອງ ປະມານນີ້ ໄປ ບັດນີ້ພີ່ນ້ອງເອີຍ ອອກບັດນີ້. ໄປ ສະບາຍດີເດີພໍ່ເຖົ້າເດີ. ພໍ່ເຖົ້າບໍ່ໄດ້ຍິນ. ສະບາຍດີເດີ. ຮະ ສະບາຍດີເດີ. ສະບາຍດີເດີ. ໄປ ມາລົງລຸ່ມພີ່ນ້ອງເອີຍ. ໂອເຄ ພໍ່ພີ່ນ້ອງເນາະ ປະມານນີ້ ພໍ່ພີ່ນ້ອງເອີຍ. ຈັ່ງໃດກໍຍິນດີນຳໝູ່ນຳຄູ່ພີ່ນ້ອງເອີຍ ເປັນຝັ່ງເປັນຝາພີ່ນ້ອງເອີຍ. ສຸດທ້າຍທ້າຍສຸດນີ້ ບ່າວເຈັບກໍບໍ່ມີຫຍັງ ສັນຍາກັບບ່າວຕູນວ່າຊິເອົາ ຫຼືວ່າຊິຊ່ອຍບ່າວຕູນຫ້າແກັດ ບໍ່ຮູ້ວ່າຖືກເທົ່າໃດພີ່ນ້ອງ. ຊ່ວງນີ້ກໍຕິດລົບຢູ່ພີ່ນ້ອງ. ພໍ້ກັນຄລິບໜ້າພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານເນາະ ທີ່ເຂົ້າມາເບິ່ງໃຫ້ກຳລັງໃຈຕະຫຼອດມາ ແລ້ວກໍເບິ່ງຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ສາທຸ. ພໍ້ກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຂໍອະນຸຍາດຈົບຄລິບກ່ອນພີ່ນ້ອງ ໄປ ບາຍບາຍ.